ມາ ບາດນີ້ຫຼັງຈາກທີ່ຂ້ອຍຫັ້ນກິນເຂົ້າເຊົ້າເປັນທີ່ຮຽບຮ້ອຍແລ້ວ ກໍຊິໄປຫາເລາະຍ່າງຫຼິ້ນໄດ໋ບາດນີ້. ດຽວຊິໄປປ່ຽນເຄື່ອງນຸ່ງສາກ່ອນ ເພາະວ່າຢູ່ນອກກໍຄືອາກາດຍັງອ້າວເຢັນຢູ່. ນີ້ ລຸກທີໃດກໍຈະປະມານນີ້ເລີຍ. ອູ້ ຕັ້ງແມ່ນອວບເດຍເນາະ ສົມບູນ ສົມບູນຊ່ວງນີ້ນະ. ຊິອອກໄປນອກທັງທີກໍຈະຕ້ອງໃສ່ແມສໃດໆ ເພື່ອປ້ອງກັນໂລກຫັ້ນນາ ເພາະວ່າຢູ່ເກົາຫຼີຊ່ວງນີ້ກໍຄືຍັງມີຢູ່ໄດ໋ໂຄວິດຫັ້ນນະ. ເນື່ອງຈາກອາກາດກໍຄືຍັງເຢັນໆແດ່ຈັກໜ້ອຍໜຶ່ງ ມີແຕ່ໄດ້ລະວັງເອົາ. ເດ ເຫັນລົດໄຟບໍ່? ອາກາດຢູ່ເກົາຫຼີກໍຄືອາກາດຄ່ອນຂ້າງດີມື້ນີ້ນະ. ຍ່າງມາບໍ່ດົນເທົ່າໃດກໍຮອດລະ. ອັນນີ້ກໍຄືສວນສາທາລະນະໃກ້ເຮືອນຂ້ອຍເອງ. ເບິ່ງດອກຊາກຸຣະກຳລັງເບັ່ງບານແມ່ທຸກຄົນ ງາມໆຊ່ວງນີ້ນະ. ດອກໄມ້ໃບຫຍ້າກໍຄືກຳລັງປົ່ງດອກອອກໃບ. ໃຫ້ຂ້ອຍຍ່າງເລາະຫຼິ້ນແບບມືກໍຍັງໄດ້ນະ ເພາະວ່າຊ່ວງໃບໄມ້ປົ່ງຂອງເກົາຫຼີນະ ກໍຄືບອກເລີຍວ່າຄື the best ເລີຍ ເພາະວ່າຫຼຽວໄປໃສກໍຄືງາມຫູງາມຕາ. ເບິ່ງພໍ່ເຖົ້າສອງຄົນຫັ້ນກຳລັງຫຼິ້ນດາມເດ້ຫັ້ນ. ຕອນນີ້ຂ້ອຍກໍຄືກຳລັງຈະມາຫາບ່ອນນັ່ງຮັບລົມຊົມວິວ. ດອກໄມ້ໂຕນີ້ກໍຄືງາມໆ ເຫຼືອງອາລ່າມງາມຕາດີຂະໜາດ. ຖ້າຂ້ອຍຈື່ບໍ່ຜິດນີ້ ຊື່ດອກໄມ້ໂຕນີ້ກໍຄືວ່າມີລິນແລຕິບໍ? ແມ່ນບໍ່ວະ? ຂ້ອຍກໍບໍ່ໝັ້ນໃຈຄືກັນໃນການອອກສຽງ. ຫາບ່ອນນັ່ງຫຼິ້ນໃຕ້ຕົ້ນດອກຊາກຸຣະ ບອກເລີຍວ່າ ອຸ້ຍ ສວຍງາມ. ອັນນີ້ກໍຈະເປັນດອກຊາກຸຣະ ກໍຄືເກັບເອົາມາໃຫ້ເບິ່ງເດີ ບໍ່ແມ່ນວ່າຂ້ອຍເດັດໃດ໋ ເພາະວ່າຢູ່ເກົາຫຼີນະ ກໍຄືເປັນມາລະຍາດຂັ້ນພື້ນຖານເລີຍລະ ກໍຄືເຂົາເຈົ້າບໍ່ໃຫ້ເດັດດອກໄມ້ສຸ່ມສີ່ສຸ່ມຫ້າໃດ໋ ຊຸມເຈົ້າເອີຍ. ບໍ່ໄດ້ຄືຈັ່ງຢູ່ບ້ານເຮົາໄດ໋ ເຫັນລະຫ້າວໃສ່ຫ້າວໃສ່ເລີຍດອກໄມ້ຫັ້ນ. ຄົນຢູ່ພີ້ນະ ເຂົາເຈົ້າອະນຸລັກແໝ ໂດຍສະເພາະຢູ່ຕາມສວນສາທາລະນະເນາະ ມັນກໍເປັນຂອງສ່ວນລວມຫັ້ນນະ ເຮົາຊິໄປເດັດຫຼິ້ນກໍບໍ່ແມ່ນແນວ ມີແຕ່ໄປເບິ່ງໄກໆ ໄປແຍງເອົາ ຢາກຖ່າຍຮູບກໍຖ່າຍເອົາ ບໍ່ຈຳເປັນທີ່ຈະຕ້ອງໄປເດັດນອງເລີຍ. ເບິ່ງດອກໄມ້ຕົ້ນນີ້ແໝທຸກຄົນ ລະວ່າອອກດອກດົກເອົາແທ້ເອົາວ່າ ຄືກັບດອກຈຳປາບ້ານເຮົາເລີຍ ແຕ່ວ່ານ້ອງເປັນດອກໃຫຍ່ ແລ້ວກໍເປັນກີບຈັ່ງຊີ້ເດ້. ກີບມັນນະ ຂ້ອຍເກັບໃຫ້ເບິ່ງກີບມັນໄດ໋ໂຕນີ້ນະ ເວລາມັນຫຼົ່ນກໍຫຼົ່ນເປັນກີບເປັນກີບລົງມາ. ສ່ວນວ່າຕົ້ນທີ່ຢູ່ທາງໜ້ານີ້ ຈັກເຂົາຈະເອີ້ນຊື່ຕົ້ນອີ່ຫຍັງຮູ້ ໃບເປັນເຄືອລົງມາຄືກັບເສັ້ນຜົມນີ້ລະ. ແຕ່ວ່າສິ່ງທີ່ຂ້ອຍສະອອນທີ່ສຸດກໍຄືດອກຊາກຸຣະນີ້ລະ ບານເທື່ອໃດກໍຄືບານເຕັມຕົ້ນເລີຍ. ມື້ນີ້ອາກາດກໍຄືບໍ່ຄ່ອຍມີແດດປານໃດ. ອຸ້ຍ ສະອອນແຕ່ຕົ້ນດອກໄມ້ໂຕນີ້ກໍຄືດົກແຮງ ງາມໆ ສະອອນນະ. ເບິ່ງໂຕນົກຢູ່ບ້ານເຂົານະ ຄຸ້ນກັບຄົນຂະໜາດເລີຍນະ ປີງເດ້ເນາະ. ຢາກຈະບອກວ່າຂ້ອຍເວົ້າຫຼິ້ນຊື່ໆໄດ໋ ອັນວ່າປີງນົກຫັ້ນນະ ຢ່າໄປຫ້າວຈັບສຸ່ມສີ່ສຸ່ມຫ້າເດ້ ຖືກຕຳຫຼວດຈັບໄດ້ເດີ. ທັງຖືກຈັບ ແລ້ວກໍທັງຖືກປັບເງິນນະຈ້າ ຢູ່ພີ້ນະ. ມານັ່ງຂາໄກ່ຫ້າງສັງຂາແດັກໆໆໆ ເບິ່ງດອກໄມ້ນີ້ ອຸ້ຍ ມີຄວາມສຸກຄັກ. ເສຍດາຍເດ້ ຖ້າຫາກວ່າຂ້ອຍມີໝູ່ຫຼິ້ນນຳກໍຄືຈິມ່ວນ. ຂ້ອຍຢູ່ອິນຊອນນຳດົງກູ ຊອກຊອງໂລເດີ. ສຳລັບໃຜທີ່ຢູ່ບ້ານໃກ້ເຮືອນຄຽງ ກໍສາມາດທຳຄວາມຮູ້ຈັກກັບຂ້ອຍໄດ້ເດີ. ຂ້ອຍອາດຈະເບິ່ງຄືຈັ່ງຄົນບໍ່ຄ່ອຍເຕັມຮ້ອຍ ແຕ່ວ່າຂ້ອຍຈິງໃຈນະຈ້າ. ສຳລັບໃຜທີ່ຢາກໄດ້ໝູ່ທີ່ແບບວ່າຫຼຸດ QC ແດ່ຈັກໜ້ອຍໜຶ່ງ ແລ້ວກໍເສຍເສັ້ນແດ່ຈັກໜ້ອຍໜຶ່ງ ກໍທັກມາໄດ້ເດີ. ເອີຍ ລືມໄປ ຂ້ອຍອາຍຸ 23 ປີເດີ.